ການສະເຫຼີມສະຫຼອງວັນບໍລິຈາກເລືອດໂລກ ວັນທີ 14 ມິຖຸນາ ເປັນການສົ່ງເສີມຄວາມຮັບຮູ້ໃນທົ່ວສັງຄົມ ເພື່ອໃຫ້ຄວາມສຳຄັນຂອງການສະໜອງເລືອດ ແລະ ຜະລິດຕະພັນຂອງເລືອດ, ໂດຍສະເພາະການເຂົ້າເຖິງການບໍລິການເລືອດທີ່ພຽງພໍ, ປອດໄພ ແລະ ທັນເວລາ, ເປັນການສະແດງຄວາມຮູ້ບຸນຄຸນຂອບໃຈຕໍ່ຜູ້ບໍລິຈາກເລືອດທີ່ສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນຫຼາຍລ້ານຄົນທີ່ໄດ້ບໍລິຈາກເລືອດຊ່ວຍຊີວິດຄົນເຈັບ, ປະກອບສ່ວນໃນດ້ານສຸຂະພາບ ແລະ ຊີວິດການເປັນຢູ່ຂອງປະຊາຊົນຫຼາຍລ້ານຄົນໃນທົ່ວໂລກ. ເປັນການປຸກລະດົມເຊີນຊວນຜູ້ທີ່ເຄີຍບໍລິຈາກເລືອດມາແລ້ວ ຈົ່ງກັບຄືນມາບໍລິຈາກເລືອດຢ່າງສະໝ່ຳສະເໝີຕະຫຼອດປີ ເພື່ອໃຫ້ມີເລືອດແຮ່ໄວ້ຢ່າງພຽງພໍ ແລະ ກໍເປັນເລືອດທີ່ມີຄຸນນະພາບ ແລະ ເປັນການຂັບເຄື່ອນການສະໜັບສະໜູນໃນແຕ່ລະປະເທດ, ພູມິພາກ ແລະ ທົ່ວໂລກ ໃຫ້ເກີດການພັດທະນາດ້ານການປຸກລະດົມບໍລິຈາກເລືອດ ແລະ ສະໜອງເລືອດທີ່ປອດໄພຢ່າງເຂັ້ມແຂງ ແລະ ຍືນຍົງ. ດ້ວຍຄວາມເປັນຫ່ວງເປັນໃຍຂອງພັກລັດຖະບານຕໍ່ຜູ້ຖືກເຈັບເປັນຕ້ອງການເລືອດ, ຫຼາຍທ້ອງຖິ່ນຈຶ່ງຈັດກິດຈະກຳວັນຜູ້ບໍລິຈາກເລືອດ 14 ມິຖຸນາໃນທຸກປີ. ທ່ານ ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ໃຫ້ສຳພາດວ່າ, ສຳລັບການສະເຫຼີມສະຫຼອງວັນຜູ້ບໍລິຈາກເລືອດຢູ່ແຂວງຫຼວງພະບາງໃນປີນີ້ ຈະຈັດຂຶ້ນໃນວັນທີ 11 ມິຖຸນາ ທີ່ໂຮງແຮມສຸພັດຕາ ນະຄອນຫຼວງພະບາງ ພາຍໃຕ້ຄຳຂວັນ ໃຫ້ເລືອດໃຫ້ຄວາມຫວັງ, ຮ່ວມໃຈຊ່ວຍເຫຼືອຊີວິດ. ເຊິ່ງພາຍໃນງານຈະມີກິດຈະກຳການບໍລິຈາກເລືອດແບບສະໝັກໃຈ, ທັງຈະມີການແຈກຂອງຂວັນຫຼາຍຢ່າງໃຫ້ກັບຜູ້ສະໝັກໃຈບໍລິຈາກເລືອດ, ເຊິ່ງຈະເລີ່ມແຕ່ເວລາ 8 ໂມງເຊົ້າຈົນເຖິງ 4 ໂມງແລງ, ຄາດວ່າຈະໄດ້ຮັບເລືອດປະມານ 300 ຖົງ. ໂອກາດນີ້, ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ຮຽກຮ້ອງໃຫ້ທຸກພາກສ່ວນພ້ອມກັນເຂົ້າຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອສັງຄົມຮ່ວມກັນ, ໂອກາດວັນຜູ້ບໍລິຈາກເລືອດໂລກໃນປີນີ້ໃຫ້ຟົດຟື້ນ ແລະ ກວ້າງຂວາງ. ທ່ານ ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໃຫ້ຮູ້ຕື່ມວ່າ, ສູນເລືອດອົງການກາແດງແຂວງຫຼວງພະບາງ ໄດ້ຈັດຫາເລືອດເພື່ອສະໜອງໃຫ້ຄົນເຈັບທີ່ຕ້ອງການນຳໃຊ້ເລືອດໄດ້ແລ້ວ 2,500 ກວ່າຖົງ, ເຊິ່ງຍັງບໍ່ເຖິງ 50 ສ່ວນຮ້ອຍຂອງແຜນການ, ເພາະຕາມແຜນການຈັດຫາເລືອດໃນປີ 2025 ນີ້ ຕ້ອງບັນລຸ 5,500 ຖົງ, ເຊິ່ງໃນ 6 ເດືອນທ້າຍປີນີ້ ອົງການກາແດງແຂວງຈະສືບຕໍ່ປະສານສົມທົບກັບຫຼາຍພາກສ່ວນ ເພື່ອເຄື່ອນໄຫວປຸກລະດົມການບໍລິຈາກເລືອດໃຫ້ບັນລຸຕາມແຜນການ. ໂອກາດນີ້, ທ່ານໄດ້ຮຽກຮ້ອງໃຫ້ຜູ້ທີ່ເຄີຍບໍລິຈາກເລືອດມາກ່ອນແລ້ວ ຈົ່ງສືບຕໍ່ປະກອບສ່ວນເຂົ້າຮ່ວມຂະບວນການບໍລິຈາກເລືອດຢ່າງຕໍ່ເນື່ອງ, ພ້ອມທັງຮັກສາສຸຂະພາບຂອງຕົນເອງໃຫ້ສະໝ່ຳສະເໝີ ແລະ ຮຽກຮ້ອງໃຫ້ຜູ້ທີ່ບໍ່ເຄີຍບໍລິຈາກເລືອດ ຈົ່ງມີຄວາມໝັ້ນໃຈເຂົ້າຮ່ວມບໍລິຈາກເລືອດ ເພື່ອເຮັດໃຫ້ສຸຂະພາບຂອງຕົນເອງມີຄວາມແຂງແຮງ.